ເອົາ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນ ມະນີວົງ ຄືເກົ່າເດີ. ມື້ນີ້ຂ້າພະເຈົ້າມີຄລິບໃໝ່ມາຝາກພີ່ຝາກນ້ອງ ກ່ຽວກັບບ່ອນເພິ່ນຊິລ້ຽງປາ ເປັນສະບຽງອາຫານເພື່ອລ້ຽງພະນັກງານຢູ່ສວນກ້ວຍເຮົາ. ອັນນີ້ເປັນບ່ອນລ້ຽງປາຂະໜາດໃຫຍ່ເດີພີ່ນ້ອງ ຫຼືວ່າເປັນບ່ອນເພາະພັນປານຳກໍວ່າໄດ້ ເທິງບ່ອນເພາະພັນປາ ເທິງບ່ອນລ້ຽງປາ ແລ້ວກໍຂາຍອອກໃສ່ຕະຫຼາດ ແລ້ວກໍຈຳນວນໜຶ່ງກໍຂາຍໃຫ້ພີ່ໃຫ້ນ້ອງຜູ້ມາທຳງານຢູ່ສວນກ້ວຍສວນທຸລຽນເຮົາພີ່ນ້ອງເດີ ພີ່ນ້ອງເດີ. ຂ້າພະເຈົ້າຊິຄ່ອຍເກັບພາບກ່ຽວກັບບໍ່ລ້ຽງປາ ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ທີ່ບໍລິສັດເພິ່ນເອົາມາເຮັດ ແຕ່ວ່າຈັກ ກໍບໍ່ຮູ້ວ່າບໍລິສັດໃດພີ່ນ້ອງ ແຕ່ວ່າຂ້າພະເຈົ້າພັກຜ່ອນຕອນແລງ ກໍເລີຍມາຖ່າຍເອົາເປັນພາບບັນຍາກາດຝາກພີ່ຝາກນ້ອງ ໃຫ້ຄ່ອຍເບິ່ງໄປນຳກັນເນາະພີ່ນ້ອງເນາະ. ແຕ່ວ່າເປັນບ່ອນລ້ຽງປາຂະໜາດໃຫຍ່ເດ້ພີ່ນ້ອງ ກະເທິງບ່ອນລ້ຽງປາແດ່ ເທິງບ່ອນເພາະພັນປາ ກໍວ່າໄດ້ນະ. ໂຕນີ້ອີກຂໍ້ມູນ ຂ້າພະເຈົ້າກໍຍັງທັນໄດ້ຖາມພະນັກງານເພິ່ນເປັນລາຍລະອຽດ. ອັນນີ້ຄືບ່ອນເພິ່ນປ່ອຍນ້ຳເຂົ້າອ່າງປາ ອ່າງບ່ອນທີ່ລ້ຽງປານະພີ່ນ້ອງເດີ ພີ່ນ້ອງເດີ. ອັນນັ້ນນ້ຳເພິ່ນປ່ອຍເລີຍ ແຕ່ລະອ່າງກໍເປັນອ່າງຂະໜາດໃຫຍ່ເດີພີ່ນ້ອງ. ມີຫຼາຍອ່າງເດ້ພີ່ນ້ອງ ມີຫຼາຍບໍ່ ເຂົາ ຄືພາສາລາວວ່າອ່າງນັ້ນແຫຼະ ແຕ່ວ່າເຮົາເວົ້າຈິງກໍບໍ່ ວ່າຊະ ບໍ່ລ້ຽງປານະພີ່ນ້ອງເດີ ພີ່ນ້ອງເດີ. ຂ້າພະເຈົ້າຊິຖ່າຍເອົາມຸມຂ້າງກ່ອນ ເພື່ອໃຫ້ພີ່ໃຫ້ນ້ອງຄ່ອຍເບິ່ງໄປນຳກັນ. ແຕ່ລະອ່າງ ຂ້າພະເຈົ້າກໍຊິຄ່ອຍຖ່າຍພາບຢູ່ໃນອ່າງແລ້ວໃຫ້ພີ່ໃຫ້ນ້ອງ. ອັນນີ້ຄືບ່ອນເພິ່ນປ່ອຍນ້ຳລົງແລ້ວພີ່ນ້ອງ ນ້ຳ ເພິ່ນຊິກະກຽມລ້ຽງປາແລ້ວພີ່ນ້ອງ. ເພິ່ນປ່ອຍລົງແລ້ວ ເພິ່ນກໍຊິກະກຽມເລີຍ ລ້ຽງປາເລີຍພີ່ນ້ອງເດີ. ແຕ່ວ່າເພິ່ນຊິລ້ຽງຈັ່ງໃດ ຂ້າພະເຈົ້າກໍບໍ່ທັນໄດ້ເອົາຂໍ້ມູນ ຍັງທັນໄດ້ຖາມພະນັກງານເພິ່ນຫັ້ນນະ. ແຕ່ວ່າຂ້າພະເຈົ້າໄດ້ພັກຜ່ອນຕອນແລງ ກໍເລີຍມາຖ່າຍພາບເອົາເລັກໆນ້ອຍໆ ເພື່ອຝາກພີ່ຝາກນ້ອງ. ອັນນີ້ຄືທໍ່ນ້ຳ ທໍ່ນ້ຳເພິ່ນໂປ່ມມາແຕ່ເບື້ອງເທິງຫາລຸ່ມ ເພື່ອມາໝູນໃສ່ເຂົ້າໃນບ່ອນລ້ຽງປານີ້ພີ່ນ້ອງ. ອັນນີ້ເດີພີ່ນ້ອງເດີ ເບິ່ງ ຄ່ອຍເບິ່ງໄປນຳກັນ. ບ່ອນເພິ່ນລ້ຽງປາຂະໜາດໃຫຍ່ກໍວ່າໄດ້ພີ່ນ້ອງ ຂະໜາດໃຫຍ່ເລີຍເດ້ພີ່ນ້ອງ. ນັ້ນພາບໄປໄກນະພີ່ນ້ອງ ກໍມີບ່ອນ ແມ່ນແຕ່ບ່ອນລ້ຽງປາເບິດທັງນັ້ນພີ່ນ້ອງ. ບໍ່ເພິ່ນລ້ຽງປານີ້ກໍຮູບແບບອັນດຽວກັນເບິດພີ່ນ້ອງ ເປັນຮູບແບບຈະຄ້າຍຄືກັນເບິດຫັ້ນນະ ມັນມົນຄືກັນນີ້ນະ ມົນຂະໜາດໃຫຍ່ເລີຍພີ່ນ້ອງ. ອັນນີ້ເປັນພາບບັນຍາກາດຕອນແລງພີ່ນ້ອງ ເພື່ອຖ່າຍພາບໃຫ້ພີ່ໃຫ້ນ້ອງເບິ່ງໄປນຳກັນນະພີ່ນ້ອງເນາະ. ເທິງໃຫຍ່ເທິງງາມພີ່ນ້ອງເອີຍ. ທີ່ຂ້າພະເຈົ້າກໍບໍ່ເຄີຍເຫັນວ່າບ່ອນລ້ຽງປາມີຄວາມກວ້າງໃຫຍ່ແບບທີ່ບໍ່ເຄີຍເຫັນມາກ່ອນນະພີ່ນ້ອງ. ງາມອີ່ຫຼີພີ່ນ້ອງ. ຖືວ່າເພິ່ນເຮັດສຳເລັດແລ້ວລະພີ່ນ້ອງ. ຖືວ່າເພິ່ນເຮັດ ຖືວ່າສົມບູນແບບແລ້ວສ່ຳນີ້ ເພິ່ນຊິກະກຽມເອົາປາມາລ້ຽງ. ອັນນີ້ເປັນພາບບັນຍາກາດຕອນແລງພີ່ນ້ອງ. ອັນ ຊ່ວງແລງນີ້ບໍ່ເຫັນພະນັກງານເພິ່ນ ບໍ່ເຫັນພະນັກງານເພິ່ນມາເຮັດວຽກ ຫຼືວ່າເພິ່ນພັກແລ້ວບໍ່ ບໍ່ຮູ້ຄືກັນ. ອັນນັ້ນຄືນ້ຳ ນ້ຳເພິ່ນໂປ່ມມາແຕ່ຫ້ວຍຫັ້ນແຫຼະ ເພື່ອມາໝູນໃສ່ໃນອ່າງປານີ້ພີ່ນ້ອງ. ຫຼັງຈາກເພິ່ນລ້ຽງປາແລ້ວນະພີ່ນ້ອງ ປາໃຫຍ່ແລ້ວຫັ້ນ ເພິ່ນກະ ຊິ ຫຼັກໆເພິ່ນກໍຊິສົ່ງຂາຍໃຫ້ພີ່ໃຫ້ນ້ອງ ຫຼືວ່າສົ່ງຂາຍໃຫ້ພະນັກງານວິຊາການຕ່າງໆ ມາແຕ່ຕ່າງປະເທດ ຫຼືວ່າພາຍໃນປະເທດເຮົານີ້ແຫຼະ ພີ່ນ້ອງມາອອກແຮງງານກໍສາມາດມາຊື້ເພິ່ນໄດ້ຢູ່ນີ້ ພີ່ນ້ອງເນາະ. ຄ່ອຍເບິ່ງໄປນຳກັນ. ອັນນີ້ນ້ຳທີ່ເພິ່ນບໍ່ທັນໄດ້ປ່ອຍປານໃດນະພີ່ນ້ອງ ນ້ຳທີ່ເພິ່ນບໍ່ທັນໄດ້ປ່ອຍແບບຫຼາຍນະ ເພິ່ນກຳລັງລອງໆເບິ່ງວ່າມັນຊິໂອເຄບໍ່ນະ. ຖືວ່າກວ້າງໃຫຍ່ເດີພີ່ນ້ອງເອີຍ ງາມດີ ງາມໆ ພີ່ນ້ອງເອີຍ. ນ້ຳເຕັມອ່າງຂະໜາດໃຫຍ່ນີ້ນະ ກໍຄິດວ່າຫຼາຍແມັດກ້ອນເຕີບເດ້ພີ່ນ້ອງ ເຕັມນີ້ພີ່ນ້ອງເນາະ. ຂ້າພະເຈົ້າກໍມາເຫັນພາບທີ່ບໍ່ເຄີຍເຫັນ ກໍເລີຍມາເກັບພາບໃຫ້ພີ່ໃຫ້ນ້ອງເບິ່ງນຳ. ອັນນີ້ບ່ອນລ້ຽງປາຂອງບໍລິສັດເພິ່ນວ່າຊະ ບໍລິສັດເພິ່ນມາລົງທຶນຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ແຕ່ວ່າຂ້າພະເຈົ້າກໍບໍ່ຮູ້ວ່າແມ່ນໃຜຫັ້ນນະ ບໍລິສັດໃດກໍບໍ່ຮູ້ຄືກັນ ແຕ່ວ່າເພິ່ນມາລົງທຶນເອງບໍ ຫຼືບໍ່ຮູ້ ແຕ່ວ່າມັນເປັນບ່ອນລ້ຽງປາຂະໜາດໃຫຍ່ເດີພີ່ນ້ອງ ພີ່ນ້ອງເດີ. ແຕ່ວ່າໄດ້ມາເຫັນພາບບັນຍາກາດແບບທີ່ອະລັງການວ່າຊະ ຂ້າພະເຈົ້າກໍໄດ້ຖ່າຍຮູບ ຖ່າຍວິດີໂອນະ ເພື່ອໃຫ້ພີ່ໃຫ້ນ້ອງຄ່ອຍເຫັນໄປນຳກັນ. ອັນນີ້ເປັນພາບບັນຍາກາດຕອນແລງເດ້ພີ່ນ້ອງ. ພາບກໍຊິບໍ່ຊັດເຈນປານໃດ ເພາະວ່າມັນຕອນແລງ ຕອນຄ່ຳແດ່ວ່າຊະ ເລີກວຽກຄ່ຳໆ ກໍເລີຍມາເຫັນພາບບັນຍາກາດ ກັບເກັບພາບເລັກນ້ອຍມາໃຫ້ພີ່ໃຫ້ນ້ອງເບິ່ງນຳນະພີ່ນ້ອງ. ອັນນີ້ພາບຢູ່ທາງຂ້າງທາງເດີພີ່ນ້ອງເດີ ທາງລຽບໆທາງເຮົາ ກໍຖືວ່າ ຄັນວ່າຊິຍ່າງອ້ອມຮອບນີ້ກໍໃຊ້ເວລາສົມຄວນເຕີບເລີຍພີ່ນ້ອງ ຈັ່ງຮອບນີ້ນະ ໃຊ້ເວລາຖືວ່າສົມຄວນເຕີບ. ຂ້າພະເຈົ້າຊິຖ່າຍມຸມໄກໆຈັກໜ່ອຍ ໃຫ້ພີ່ນ້ອງເຫັນໄປນຳກັນນະພີ່ນ້ອງ. ມຸມການຊິຂຶ້ນທໍ່ເດ້ພີ່ນ້ອງ ທໍ່ຕົວນີ້ ທໍ່ນ້ຳເພິ່ນນີ້ລະເດີ. ຖືວ່າສວຍງາມດີພີ່ນ້ອງ ທາງເທິງກໍມີພູ ພູທີ່ເພິ່ນເຮັດການກະເສດນີ້ນະ ແຕ່ວ່າທາງລຸ່ມເພິ່ນກໍລ້ຽງປາ ລ້ຽງປາເພື່ອຫຼໍ່ລ້ຽງພະນັກງານ ແລະກໍວິຊາການພາຍໃນ ແລະ ຕ່າງປະເທດນະ. ອັນນີ້ເປັນບ່ອນລ້ຽງປາຂະໜາດໃຫຍ່ເດີພີ່ນ້ອງ ແຕ່ວ່າເພິ່ນຈະເອົາປາຫຍັງມາລ້ຽງ ຂ້າພະເຈົ້າກໍຍັງບໍ່ທັນໄດ້ຮູ້. ແຕ່ວ່າບ່ອນນີ້ເປັນບ່ອນລ້ຽງປາ ເປັນບ່ອນຜະລິດອາຫານວ່າຊະ ທາງດ້ານການປະມົງ ເພື່ອສົ່ງຂາຍອອກຕະຫຼາດແດ່ ຫຼືວ່າໝູນໃຊ້ໃນໂຮງຈັກໂຮງງານຕ່າງໆນີ້ນະ ເດີພີ່ນ້ອງເດີ. ໃຫ້ພີ່ນ້ອງເຫັນພາບຊັດເຈນໄປນຳກັນເນາະພີ່ນ້ອງເນາະ ງາມໆສວຍໆເລີຍ. ອັນນີ້ຂ້າພະເຈົ້າຖ່າຍເອົາທໍ່ນ້ຳອີກບາດໜຶ່ງ ທໍ່ນ້ຳນີ້ເປັນທໍ່ນ້ຳຂະໜາດໃຫຍ່ເລີຍ. ເພິ່ນເອົາກະຟຸຍມາເຮັດໄດ໋ພີ່ນ້ອງ ກະຟຸຍທີ່ເພິ່ນບໍ່ໄດ້ໃຊ້ ເພິ່ນກໍຈອດຕິດກັນຈັ່ງຊີ້ລະ ເພິ່ນກໍເຮັດເອົາກະຟຸຍໝູນໃຊ້ໃຫ້ເປັນປະໂຫຍດວ່າຊະ ເຮັດເປັນທໍ່ນ້ຳຂະໜາດໃຫຍ່ເລີຍ. ຢູ່ບ່ອນແຄມຂາວໆໃກ້ໆຫັ້ນພີ່ນ້ອງ ແມ່ນບ່ອນຫໍພັກພະນັກງານເພິ່ນພັກວ່າຊະ ຕອນແລງເພິ່ນກໍພັກຜ່ອນຢູ່ຫັ້ນແຫຼະພີ່ນ້ອງ ກິນເຂົ້າກິນນ້ຳເພິ່ນກໍພັກຜ່ອນ ຕອນເຊົ້າເພິ່ນກໍລົງມາເຮັດວຽກເນາະພີ່ນ້ອງເນາະ. ເອົາ ຄ່ອຍເບິ່ງໄປນຳກັນ ຢູ່ຂ້າງບ່ອນບໍ່ລ້ຽງປານີ້ແມ່ນອ່າງນ້ຳທີ່ເພິ່ນເກັບນ້ຳຂະໜາດໃຫຍ່ໄວ້ຄືກັນພີ່ນ້ອງເດີ ພີ່ນ້ອງເດີ. ບ່ອນເພິ່ນເກັບນ້ຳຂະໜາດໃຫຍ່ ຄືເພື່ອລູດຂຶ້ນມາໃຊ້ໃນອ່າງປາ ແລ້ວກໍໝູນໃຊ້ໃນສວນໄມ້ໃຫ້ໝາກຕ່າງໆ ພີ່ນ້ອງ. ຖືວ່າພາບບັນຍາກາດຕອນແລງກໍໂອເຄຢູ່ເດ້ພີ່ນ້ອງ ງາມດີ. ຊ່ວງນີ້ກໍຝົນຕົກເລັກໆນ້ອຍໆວ່າຊະ ພີ່ນ້ອງເນາະ. ທໍ່ນ້ຳຂະໜາດຍາວເດີພີ່ນ້ອງ. ເພິ່ນລູດຕິດເທິງລົງມາລຸ່ມ ເພື່ອໄປໝູນໃຊ້ໃນການກະເສດແດ່ ແລ້ວກະເອົາໝູນໃຊ້ໃນໂຮງຈັກໂຮງງານຕ່າງໆນະພີ່ນ້ອງ. ຈຳນວນໜຶ່ງກະເອົາມາໃຊ້ໃນບໍ່ລ້ຽງປາເຮົາ. ເອົາ ເບິ່ງອີກບາດໜຶ່ງພີ່ນ້ອງ ບ່ອນລ້ຽງປາຂະໜາດໃຫຍ່ເຮົາ. ແຕ່ວ່າບັນຍາກາດກໍສວຍງາມເດ້ພີ່ນ້ອງ ງາມ ງາມດີວ່າຊະ. ແນມສຸດສາຍຕາມີແຕ່ບ່ອນລ້ຽງປາເລີຍພີ່ນ້ອງ. ເພິ່ນເຮັດຢູ່ລຸ່ມໆພູຈັກໜ່ອຍວ່າຊະ ເວລາຝົນຕົກມາ ນ້ຳໄຫຼແຕ່ເທິງລົງມາລຸ່ມກໍຊໍ່ອັນສິ່ງເປິເປື້ອນລົງໄປຫ້ວຍເລີຍວ່າຊະເນາະພີ່ນ້ອງເນາະ. ຄ່ອຍເບິ່ງໄປນຳກັນ. ເອົາ ໄປເບິ່ງເດີພີ່ນ້ອງເດີ ຂ້າພະເຈົ້າຊິຍ່າງກັບອີກບາດໜຶ່ງ ແລ້ວກະພີ່ນ້ອງເບິ່ງສານ້ຳ ບ່ອນເພິ່ນເກັບນ້ຳມ້ຽນຂະໜາດໃຫຍ່ຄືກັນ. ອັນນີ້ ບ່ອນຟາກໜອງສາໝ່ອງນັ້ນແມ່ນບ່ອນພະນັກງານເພິ່ນພັກ ພະນັກງານພີ່ນ້ອງຜູ້ມາອອກແຮງງານແຫຼະພີ່ນ້ອງ. ເພິ່ນມາອອກແຮງງານຢູ່ນີ້ ເພິ່ນກໍມາພັກຢູ່ນີ້ ກໍມາທຳມາຫາກິນຢູ່ນີ້ແຫຼະ ຢູ່ໜອງສານີ້ ທຳມາຫາກິນໃສ່ເບັດໃສ່ມອງແຫຼະພີ່ນ້ອງ ເພື່ອໄປປຸງແຕ່ງເປັນອາຫານຕ່າງໆເນາະ ພີ່ນ້ອງເນາະ. ເອົາ ເທົ່ານີ້ເນາະພີ່ນ້ອງເນາະ ຂໍຂອບອົກຂອບໃຈຫຼາຍໆເດີ ພີ່ນ້ອງຜູ້ໃດຕິດຕາມຄລິບຄຳພູ ອ່ອນມະນີວົງ ທຸກໆຄລິບນະ ຂໍໃຫ້ຢູ່ດີມີແຮງເດີ. ຂໍຂອບອົກຂອບໃຈຫຼາຍ ເພື່ອເປັນແຮງໃຈໃຫ້ ເພື່ອຄລິບຕໍ່ໄປເນາະພີ່ນ້ອງເນາະ. ຂ້າພະເຈົ້າກໍຊິພະຍາຍາມເກັບເອົາພາບຕ່າງໆທີ່ພີ່ນ້ອງບໍ່ເຄີຍເຫັນ ມາຝາກພີ່ຝາກນ້ອງ. ຂໍຂອບໃຈເດີພີ່ນ້ອງ.